ສະບາຍດີບັນດາທ່ານ, ຈະມາສືບຕໍ່ເຜີຍແຜ່ບົດອະທິບາຍປະມວນກົດໝາຍແພ່ງ, ເຊິ່ງຈະມາລົງເລິກໃນມາດຕາ 108 ກົດລະບຽບຂອງນິຕິບຸກຄົນ. ກົດລະບຽບຂອງນິຕິບຸກຄົນແມ່ນຂໍ້ກຳນົດກ່ຽວກັບຈຸດປະສົງ, ການຈັດຕັ້ງ ແລະ ການເຄື່ອນໄຫວ ທີ່ກຳນົດຂຶ້ນເພື່ອໃຫ້ສະມາຊິກ ແລະ ບຸກຄົນທີ່ກ່ຽວຂ້ອງກັບນິຕິບຸກຄົນປະຕິບັດ. ກົດລະບຽບຂອງນິຕິບຸກຄົນຕ້ອງໄດ້ຮັບການເຫັນດີ ແລະ ຮັບຮອງຈາກສະມາຊິກຂອງນິຕິບຸກຄົນ ແລະ ໄດ້ຮັບການຢັ້ງຢືນຈາກຂະແໜງການທີ່ກ່ຽວຂ້ອງຕາມທີ່ໄດ້ກຳນົດໄວ້ໃນກົດໝາຍ. ເນື້ອໃນຕົ້ນຕໍກົດລະບຽບຂອງນິຕິບຸກຄົນມີດັ່ງນີ້: ໜຶ່ງ ຊື່ຂອງນິຕິບຸກຄົນ, ສອງ ຈຸດປະສົງ ແລະ ຂອບເຂດການເຄື່ອນໄຫວຂອງນິຕິບຸກຄົນ, ສາມ ບ່ອນຢູ່ຂອງນິຕິບຸກຄົນ, ສີ່ ທຶນຈົດທະບຽນ ຖ້າຫາກມີ, ຫ້າ ຂອງປະກອບການຈັດຕັ້ງ ແລະ ການຄຸ້ມຄອງບໍລິຫານຂອງນິຕິບຸກຄົນ, ຫົກ ການປັບປຸງ ຫຼື ປ່ຽນແປງເນື້ອໃນຂອງກົດລະບຽບ, ເຈັດ ການຄວບແຍກ ຫຼື ຍົກເລີກນິຕິບຸກຄົນ, ແປດ ການເປັນສະມາຊິກ, ສິດ ແລະ ພັນທະຂອງສະມາຊິກສຳລັບນິຕິບຸກຄົນທີ່ສ້າງຕັ້ງຂຶ້ນໂດຍການລວມຕົວຂອງບຸກຄົນ, ເກົ້າ ຜູ້ປະກອບຊັບ, ລາຍການຊັບ ແລະ ມູນຄ່າຊັບ ສຳລັບນິຕິບຸກຄົນທີ່ສ້າງຕັ້ງຂຶ້ນໂດຍການລວມຊັບ, 10 ການແກ້ໄຂຂໍ້ຂັດແຍ່ງ. ການປັບປຸງ ຫຼື ການປ່ຽນແປງເນື້ອໃນຂອງກົດລະບຽບຕ້ອງໄດ້ແຈ້ງຕໍ່ຂະແໜງການທີ່ກ່ຽວຂ້ອງຕາມທີ່ໄດ້ກຳນົດໄວ້ໃນກົດໝາຍ. ໂຕນີ້ຖືວ່າເປັນເນື້ອໃນຂອງມາດຕາ 108 ນະ. ແລະ ຕໍ່ມາຈຸດປະສົງຂອງມາດຕານີ້ກໍເພື່ອກຳນົດໃຫ້ຮູ້ວ່ານິຕິບຸກຄົນສ້າງຕັ້ງຂຶ້ນໃນເປົ້າໝາຍທີ່ຫຼາກຫຼາຍແຕກຕ່າງກັບບຸກຄົນ. ສະນັ້ນຈຶ່ງກຳນົດໃຫ້ຮູ້ກ່ຽວກັບເນື້ອໃນຂອງກົດລະບຽບທີ່ຊີ້ບອກລະອຽດວ່ານິຕິບຸກຄົນດັ່ງກ່າວສ້າງຕັ້ງຂຶ້ນດ້ວຍເປົ້າໝາຍໃດ ແລະ ເປັນການຈັດຕັ້ງແບບໃດ. ໂຕນີ້ຖືວ່າເປັນຈຸດປະສົງຂອງມາດຕານີ້. ແລະ ຕໍ່ມາຕົວຢ່າງ ກ ຂ ຄ ແລະ ງ ໄດ້ຕົກລົງສ້າງຕັ້ງສະມາຄົມ ຈ ເພື່ອຊ່ວຍເຫຼືອຜູ້ທຸກຍາກຂຶ້ນ ຊຶ່ງເຄື່ອນໄຫວໂດຍບໍ່ຫວັງຜົນກຳໄລ, ຊຶ່ງ ກ ຂ ຄ ແລະ ງ ຕ້ອງໄດ້ສ້າງກົດລະບຽບຂອງສະມາຄົມ ຈ ໃຫ້ຄົບຖ້ວນຕາມເນື້ອໃນຂອງມາດຕາ 108. ນອກຈາກນີ້ຍັງຕ້ອງໃຫ້ສອດຄ່ອງກັບນິຕິກຳກ່ຽວຂ້ອງກັບເນື້ອໃນຂອງສະມາຄົມທີ່ສ້າງຕັ້ງຂຶ້ນ ເຊັ່ນ ຂອບເຂດການເຄື່ອນໄຫວ, ການແຈ້ງ ແລະ ການປະກອບທຶນ, ການຫາລາຍໄດ້ເຂົ້າສະມາຄົມ ເປັນຕົ້ນ. ໂຕນີ້ຖືວ່າເປັນຕົວຢ່າງເນາະ. ສະນັ້ນການເຜີຍແຜ່ມາດຕາ 108 ມາຮອດນີ້ກໍໄດ້ສິ້ນສຸດລົງພຽງເທົ່ານີ້ເນາະ. ຂໍຂອບໃຈ.